ພັນຮ້າຍ. ແມ່ນລາວນອນຕື່ນສວຍແດ່ ແມ່ກໍຍັງຮ້າຍ. ຮ້າຍໂລດເນາະ. ຮ້າຍໂລດ. ແຕ່ວ່າລາວນອນຕື່ນສວຍ ບາງທີລາວກໍຊິເມື່ອຍກໍມີນະ. ບາງເທື່ອພະຍາດພະເຍົາລະ ຮ່າງກາຍລາວບັດມັນບໍ່ຄືຄົນປົກກະຕິເດ້ເນາະ. ແມ່ນ. ໃຄຢູ່ ໃຄຢູ່ເຈົ້າເຂົ້າໃຈ ແຕ່ວ່າເວລາລາວຢູ່ກັບເຈົ້ານີ້ ໂອ້ ລາວມີຄວາມສຸກນະພີ່ນ້ອງ ເວລາລາວຢູ່ກັບຜົວລາວນີ້ ຈັ່ງວ່າຜູ້ໃຫຍ່ເພິ່ນວ່າໄດ້ສ່ຳໃດກໍເອົາໃຫ້ມາ ແຕ່ວ່າອ້າຍເກດມະນີວ່າເດືອນ 2 ເນາະ ເດືອນ 2 ກໍຍັງບໍ່ເຫິງດອກ ຄາວດຽວ. ບໍ່ເຫິງ ຄາວດຽວ. ຄາວດຽວ. ຊິເມືອກໍພຸ້ນແລ້ວ ມັນເດືອນ 2 ວັນທີ 3 ທີ 4 ກໍຮອດແລ້ວ. ເດືອນ 2 ວັນທີ 3 ທີ 4 ເນາະ ອ້າຍເນາະ. ແມ່ນ ເພາະວ່າເງິນອອກວັນທີ 2 ທຸກເດືອນເດ້. ໂອ້. ກໍຕອນຢູ່ຫວ່າງກີ້ນີ້ກໍບອກເພິ່ນຢູ່ ແຕ່ວ່າກໍບອກເພິ່ນວ່າ ຄັນຂ້ອຍບໍ່ຢູ່ລະ ແມ່ເວົ້າເຈົ້າກໍຟັງຄວາມເພິ່ນແດ່ ລາວກໍວ່າຟັງຢູ່. ກາບທັກທາຍສະບາຍດີ ແລະ ສະຫວັດດີ FC ທີ່ຮັກແພງຂອງຕຸສິດເບິດສູ່ຄູ່ສູ່ຄົນເດີ ພີ່ນ້ອງເອີຍເນາະ. ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກໍຢູ່ຕ່າງປະເທດເດີພີ່ນ້ອງ ກໍຍິນດີພີ່ນ້ອງເອີຍເນາະ ຕ້ອນຮັບທຸກຄົນທຸກທ່ານພີ່ນ້ອງເອີຍ ເຂົ້າສູ່ຊ່ອງຢູທູບຂອງຕຸສິດ ປັນສຸກພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຄືເກົ່າ. ເອົ້າ ດອກໄຟຂາດແລ້ວບາດນີ້ ອ້າຍ ພີ່ນ້ອງເອີຍເນາະ ດອກໄຟຂາດ ດອກໄຟກໍໄດ້ ແມ່ນຫຍັງເດ້ບາດນີ້ ທ່ຽວມອດທ່ຽວເປີດຢູ່. ໂອ້ ພີ່ນ້ອງເອີຍ ເອົ້າ ຄິດຮອດຄິດເຖິງ FC ພີ່ນ້ອງເອີຍ ບໍ່ໄດ້ລົງຄລິບຫຼາຍຄລິບ ແຕ່ລະມື້ນີ້ແຕ່ຄລິບດຽວ ຄລິບດຽວກໍເພື່ອຊິແລ້ວວຽກ ຄືອັນນີ້ກໍຈົນເກືອບ 6 ໂມງແລງພີ່ນ້ອງເອີຍເນາະ. ມາພໍ້ກັນພີ່ນ້ອງເອີຍ ພົບພໍ້ກັນ ດຽວມາເວົ້າເລື່ອງຂອງນ້ອງມະນາວອີກຄືເກົ່າພີ່ນ້ອງເອີຍ. ດຽວຕູ້ສິດຈະລອງໂທຫາອ້າຍເກດມະນີວ່າຕິດຕໍ່ລາວໄດ້ຫຼືບໍ່ພີ່ນ້ອງເອີຍເນາະ. ຮູ້ສຶກເປັນຫ່ວງເດ້ ຮູ້ສຶກເປັນຫ່ວງເທິງນ້ອງມະນາວ ແລ້ວກະເທິງອ້າຍເກດມະນີເນາະ. ດຽວຊິລອງໂທໄປເລີຍ ແລ້ວຈັ່ງວ່າກັນວ່າຊິໂທຕິດບໍ່ພີ່ນ້ອງ. ວິດີໂອຄໍເລີຍນີ້. ເນາະ ເພິ່ນຊິຮັບໂທລະສັບຢູ່ບໍ່ພີ່ນ້ອງ? ໂອ້. ເອົ້າ ປ້າໂທ ຮັບໂທລະສັບແລ້ວໄດ໋ພີ່ນ້ອງເອີຍ. ເອົ້າ ສະບາຍດີເດີ ອ້າຍເກດເດີ. ສະບາຍດີ. ໂທ້ ໂອ້ຍ ເປັນຈັ່ງໃດອ້າຍ ສະບາຍດີບໍ່? ສະບາຍດີຢູ່. ໂອ້ ບໍ່ໄດ້ຄຸຍກັນເຫິງເຕີບພີ່ນ້ອງເອີຍເນາະ. ແມ່ນ. ຄິດວ່າແມ່ນອຽນແລ້ວຊະດອກ. ຫຍອກໆໆເນາະ. ເປັນຈັ່ງໃດອ້າຍ ໄດ້ຍິນຂ່າວວ່າຕູ້ຄຳໄປຫຼິ້ນນຳບໍ່? ແມ່ນ ເພິ່ນມາຫຼິ້ນນຳຢູ່ນີ້ລະ ຢູ່ຫ້ອງນີ້ລະ. ໄປພໍ້ກັນລຽບຮ້ອຍຕິ? ແມ່ນ. ເດີພີ່ນ້ອງເອີຍເນາະ ກຳລັງຖ່າຍຄລິບອ້າຍເກດນີ້. ຄືວ່າໂທຫາບໍ່ໄດ້ສີ່ຫ້າມື້ໂລດ ຫ້ວຍ ເປັນຫ່ວງ ເປັນຫຍັງບໍ່ວະ? ບໍ່ໄດ້ເຕີມເນັດ. ໂອ້ ຍັງໄຄ ໂທວ່າໄປຖາມມະນາວວ່າ ຜົວໂທມາຢູ່ ບໍ່ໂທຫາຂ້ອຍບໍ່ເປັນຫຍັງດອກ ຄະແນນໂທຫາມະນາວແດ່ເນາະ ຢ້ານວ່າເມຍຄິດຮອດເດ້. ຄິດຮອດແທ້. ມື້ນີ້ໂທແລ້ວບໍ່ມື້ນີ້? ໂທແລ້ວ ເພິ່ນໄປຄົ້ນຫາ ໄປໃສແຫຼະ ເພິ່ນວ່າເພິ່ນໂທຫານ້ອງ ເພິ່ນວ່າເພິ່ນໄປເອົາໝາ ໄປເອົາໝາມາລ້ຽງ. ແມ່ນ. ເອົາ ເນາະ ໂທຢູ່ເນາະ ຍັງດີເດ້ພີ່ນ້ອງເອີຍເນາະ ບໍ່ເປັນຫຍັງພີ່ນ້ອງເອີຍເນາະ ກໍເປັນຫ່ວງ ເຖິງວ່າ ໃຄແຕ່ວ່າລາວຍັງຕິດຕໍ່ຫາ ຂ້ອຍພັດບໍ່ແມ່ນເມຍເນາະ ບໍ່ເປັນ ອັນ ຈັກຊິຖາມຫຍັງກິນນີ້ພີ່ນ້ອງ ເພິ່ນຕິດຕໍ່ຫາເຈົ້າຢູ່ເນາະ ກັບເຈົ້າເນາະ. ແມ່ນ. ໄດ້ຍິນຂ່າວຢູ່ບໍ່ ໂທລະສັບກະເສຍ ເພາະວ່າໂທລະສັບຜົວເອົາໃຫ້ກະໄດ້ ບອກຢູ່ບໍ່? ບອກຢູ່ ວ່າປະໄວ້ຖົງໃນເຮືອນນັ້ນແຫຼະ ວ່າມາຫາເບິ່ງແລ້ວບໍ່ເຫັນວ່າຊັ້ນ. ໂທລະສັບກະ ຈັກໄປທາງໃດ. ໂອ້ຍ ໂທລະສັບກະຍັງໃໝ່ຢູ່ເດ້. ຂ້ອຍກໍຄິດແຕ່ວ່າເພິ່ນລືມໝ່ອງໄວ້ເທົ່ານັ້ນ ເນາະ ກໍເລີຍວ່າປອບໃຈເພິ່ນວ່າ ຢ່າແລ້ວມັນເຫ່ຍແລ້ວກໍເຫ່ຍຊະວ່າ ເສຍເຄາະເສຍ ເອີ ກໍຫັ້ນແຫຼະ ເພິ່ນເພາະວ່າ ເຫ່ຍແລ້ວກໍເຫ່ຍ ນ້ອງເອົາບໍ່ຈັກເພິ່ນວ່າ ຍັງບໍ່ເຕີລັກເພິ່ນນະ ບ້າວ່າ ໄປເວົ້າຊັ້ນໄດ້ວ່າ. ຂອງແນວເຮືອນມັນກະເຮືອນບໍ່ແໜ້ນບໍ່ໜາເນາະ ເຮືອນກະໄດ້ເນາະ. ແມ່ນ. ເປັນແນວໃດບາດນີ້ ວາງແຜນຢູ່ບໍ່? ອັນນີ້ກະ ອັນຜູ້ຫຼັກຜູ້ໃຫຍ່ແຫຼະ ເພິ່ນຝາກໃຫ້ຖາມວ່າ ອັນທາງຜົວມະນາວວາງແຜນຢູ່ບໍ່ວ່າມື້ໃດເພິ່ນຊິມາ ເດືອນໃດນະ? ຊິເມືອກະພຸ້ນແລ້ວ ມັນເດືອນ 2 ວັນທີ 3 ທີ 4 ກໍຮອດແລ້ວ. ເດືອນ 2 ວັນທີ 3 ທີ 4 ເນາະ ອ້າຍເນາະ. ແມ່ນ ເພາະວ່າເງິນອອກວັນທີ 2 ທຸກເດືອນເດ້. ໂອ້ ກະຍັງອີກ 2 ເດືອນນະ ເວົ້າງ່າຍໆຊະ ຍັງອີກ 2 ເດືອນ ພີ່ນ້ອງເອີຍ. ແມ່ນ ອີກ 2 ເດືອນກັບນີ້ລະ. ເດືອນນີ້ເດືອນ 11 ເດ້ ເດືອນນີ້ເນາະ ເດືອນ 11 ເດືອນ 1 ເດືອນ 2 ເດືອນ 11 ບໍ່? ຍັງອີກ 3 ເດືອນ ຍັງອີກ 3 ເດືອນ. ອີກ 3 ເດືອນ ພໍດີເກັບເງິນເນາະ. ແມ່ນ. ຫຼາຍເລື່ອງຫຼາຍລາວເອີຍ ວ່າຈັ່ນຕອນເຈົ້າມາ ເຈົ້າກໍໄດ້ເບິ່ງຄລິບຢູ່ບໍ່? ໄດ້ຕິດຕາມຄລິບຢູ່ບໍ່? ຫຼືວ່າບໍ່ຄ່ອຍໄດ້ເບິ່ງ ເຮັດແຕ່ວຽກບໍ່? ບໍ່ຄ່ອຍໄດ້ເບິ່ງຄລິບ ເຮັດ ໂອ້ຍ ໂທລະສັບກໍສ່ວນຫຼາຍກໍເຂົາບໍ່ຢາກໃຫ້ຫຼິ້ນໂທລະສັບສ່ຳນະ. ເຂົ້າໃຈ ເຂົ້າໃຈ ແຕ່ວ່າຄືມື້ນີ້ນີ້ພັກຜ່ອນເບິດມື້ເນາະ. ແມ່ນ. ພັກຜ່ອນເບິດມື້ ມື້ນີ້ວັນ ໄດ້ພັກຜ່ອນທຸກອາທິດ ຢຸດທຸກອາທິດ. ກຳລັງວ່າຊິໃຫ້ຕູ້ຄຳໄປສືບເບິ່ງ ຫ້ວຍ ລາວເປັນຫຍັງບໍ່ ລາວຄືງຽບແທ້ຫວາ ພີ່ນ້ອງເອີຍເນາະ ວ່າຊິໃຫ້ຕູ້ຄຳວ່າໄປຫຼິ້ນນຳລາວອີກນີ້ດູ ຕູ້ຄຳຜູ້ຮູ້ບ່ອນນັ້ນຫວາ ພໍດີຕູ້ຄຳກໍວ່າ ໂອ້ ລາວກໍຕິດຕໍ່ຫາຢູ່ຫວາ ຫ້ວຍ ມີແຕ່ຂ້ອຍນີ້ແຫຼະ ລາວບໍ່ຕິດຕໍ່ມານີ້ ລາວຮ້າຍຂ້ອຍຫຍັງເດ້ ອັນນີ້ຫວາ ລາວຊັງລຸງຊິດບໍ່ ຫຼືວ່າແນວໃດເດ້ ນີ້ຫວາເນາະ ເອີ ພີ່ນ້ອງ ນີ້ ເຂົ້າໃຈຢູ່ ບາງທີກໍວຽກງານຫຼາຍເນາະ. ແມ່ນ ໂອ້ຍ ວຽກຫັ້ນຫຼາຍຢູ່ດອກ ແຕ່ວ່າຄົນງານຕິໜ້ອຍດຽວ ບໍ່ທົ່ວເຖິງ ສ່ວນວ່າ ບໍ່ຮັບຄົນອີກ. ສ່ວນວ່າອັນເຄື່ອງຂອງແມ່ນຫຍັງແມ່ນຫຍັງຕ່າງໆນັ້ນ ກໍແລ້ວແຕ່ເດີ ເຈົ້າຊິຝາກບໍ່ຝາກມາອີ່ຫຍັງກໍແລ້ວແຕ່ເຈົ້າຈັດການເອງເຈົ້າໂລດ ອັນນະ ເຄື່ອງຝາກ ເຄື່ອງອີ່ຫຍັງ ເຄື່ອງຕູ້ຢອກຕູ້ເຢັນເຈົ້ານະ. ເອົາເມືອແລ້ວ. ເຄື່ອງຊັກຜ້າ ເຄື່ອງຕູ້ເຢັນແມ່ນຫຍັງ ເຈົ້າກໍຈັດການໂລດ ເຈົ້າຄືຊິຈັກຢູ່. ນັ້ນແຫຼະ ຈັກຢູ່. ປັນຈັ່ງໃດ ເພິ່ນໂທຫາ ເພິ່ນກະເລົ່ານັ້ນເລົ່ານີ້ສູ່ຟັງຢູ່ບໍ່? ໂອ້ຍ ພໍແຕ່ເຈົ້າອັນບໍ່ຢູ່ນີ້ກະ ໂອ້ຍ ໂຕ ຜິດກັນກັບແມ່. ເວົ້າຢູ່ ຫາກແຕ່ວ່າຄັນບໍ່ຖາມກໍບໍ່ບອກເດ້. ຄັນບໍ່ຖາມດອກບໍ່ຢາກບອກ. ມະນາວນະບໍ່? ແມ່ນ. ອັນແຫຼະ ກໍເລີຍວ່າ ກໍຊິໃຫ້ຕູ້ຄຳໄປຫານະພີ່ນ້ອງ ເພາະວ່າຜູ້ໃຫຍ່ກະຢາກບອກໃຫ້ອ້າຍເກດມະນີນັ້ນມາຢູ່ນຳນ້ອງມະນາວ ມາດູແລກັນ ເພາະວ່າລາວຊິ ພະຍາດລາວນະ ມັນຄ້າຍໆແບບວ່າ ລາວຢູ່ກັບແມ່ລາວແຫຼະ ແລ້ວລາວບໍ່ຖືກກັນນະນະ ແບບວ່າມັນບໍ່ເຂົ້າກັນ ມັນເຄມີບໍ່ເຂົ້າກັນ ແລ້ວມັນຢູ່ນຳກັນ ແລ້ວມັນກະທົບກະທັ່ງກັນ ສອງແມ່ລູກນັ້ນ ແລ້ວມັນຕ່າງກັນໄດ໋ ຕ່າງກັນໄດ໋ກັບເວລາຢູ່ກັບເຈົ້າໄດ໋ ຄົນລະຄົນເລີຍເດ້. ຕ່າງຫັ້ນແຫຼ້ວ ຕ່າງຫຼາຍ ຕ່າງຫຼາຍ. ອັນນີ້ຈັ່ງວ່າ ຂອງຂ້ອຍຢູ່ກັບແມ່ຫັ້ນ ຢູ່ກັບແມ່ຫັ້ນ ໜ້ອຍດຽວແມ່ກໍຮ້າຍ. ໂອ້ ເຈົ້າກໍເຫັນບໍ່ ເວລາເພິ່ນຮ້າຍລູກນະ? ເຫັນຢູ່ຫັ້ນ ແຕ່ວ່າລາວເຮັດແດ່ໜ້ອຍໜຶ່ງນີ້ຮ້າຍ ເຮັດຜິດແດ່ໜ້ອຍໜຶ່ງກໍຮ້າຍ ບໍ່ໄດ້ເວົ້າວ່າ ໂອ້ຍ ສະໝອງລາວກໍບໍ່ຄ່ອຍດີມານີ້ນະ ຄ່ອຍບອກຄ່ອຍເວົ້າເອົາ ບໍ່ໄດ້ ເພິ່ນບໍ່ຄິດຄືເຮົາໃດ໋. ບໍ່ໄດ້ ຜູ້ເປັນແມ່ ບໍ່ໄດ້ ເພິ່ນກໍອົດທົນແບບຊັ້ນເນາະ ຮ້າຍໂລດເດ້. ຮ້າຍໂລດເນາະ. ບໍ່ ຮ້າຍໂລດ. ອັນແລ້ວຈັ່ງເປັນຫ່ວງວ່າ ຜູ້ໃຫຍ່ກໍເປັນຫ່ວງ ຂ້ອຍນີ້ກໍເປັນຫ່ວງວ່າ ຫ້ວຍ ຢາກໃຫ້ລາວ ຢາກໃຫ້ອ້າຍເກດມາດູແລເບິ່ງແຍງລູກເມຍ ເພາະວ່າບໍ່ຢາກປ່ອຍໃຫ້ລາວຢູ່ກັບແມ່ລາວຫຼາຍ ຢ້ານອາການພະຍາດລາວມັນ ລາວອຸກໃຈຫັ້ນນະ ເບິ່ງ ຈັກຊິວ່າແນວໃດເນາະ ມັນກໍແມ່ນຢູ່ວ່າແມ່ເປັນແມ່ແລ້ວມີສິດຮ້າຍ ມີສິດຕີ ແຕ່ວ່າລາວກໍໃຫຍ່ແລ້ວນະ ກໍເລີຍຢາກໂທຫຼິ້ນໂທລົມນຳເຈົ້າ ຕາມທີ່ຜູ້ໃຫຍ່ບອກ ກໍບໍ່ຢາກໃຫ້ເຈົ້າຖືສາລາວຜູ້ເປັນແມ່ ຄິດວ່າເຈົ້າບໍ່ໄດ້ຢູ່ກັບແມ່ແຫຼະ ຢູ່ກັບມະນາວແຫຼະ ວ່າຊັ້ນຊະ ບໍ່ໃຫ້ຖືສາລາວແຫຼະ ມີແຕ່ຫາກບັດເຈົ້າມາ ເຈົ້າກໍຊິຮູ້ຈັກຢູ່ດອກວິທີບອກເມຍເນາະ ເຮົາກໍບໍ່ຖືສາເພິ່ນນັ້ນແຫຼະ ເຈົ້າກໍຢູ່ແຕ່ຂອງເຈົ້າ ເມຍເຈົ້າຫັ້ນແຫຼະ. ກໍຕອນຢູ່ຫວ່າງກີ້ນີ້ກໍບອກເພິ່ນຢູ່ ແຕ່ວ່າກໍບອກເພິ່ນວ່າ ຄັນຂ້ອຍບໍ່ຢູ່ນະ ແມ່ເວົ້າເຈົ້າກໍຟັງຄວາມເພິ່ນແດ່ ລາວກໍວ່າຟັງຢູ່. ບັດແມ່ພັດໜ້ອຍໜຶ່ງກໍບໍ່ຄິດຄືເຮົາວ່າລາວເປັນພະຍາດນັ້ນແຫຼະ ຜູ້ແມ່ກໍໄດ້. ແມ່ພັດຮ້າຍ ແມ່ລາວນອນຕື່ນສວຍແດ່ ແມ່ກໍຍັງຮ້າຍ. ຮ້າຍໂລດເນາະ. ຮ້າຍໂລດ ລາວນອນຕື່ນສວຍ ບາງທີລາວກໍຊິເມື່ອຍກໍມີນະ. ບາງເທື່ອພະຍາດພະເຍົາລະ ຮ່າງກາຍລາວບັດມັນບໍ່ຄືຄົນປົກກະຕິເດ້ເນາະ. ແມ່ນ. ໃຄຢູ່ ໃຄຢູ່ເຈົ້າເຂົ້າໃຈ ແຕ່ວ່າເວລາລາວຢູ່ກັບເຈົ້ານີ້ ໂອ້ ລາວມີຄວາມສຸກນະພີ່ນ້ອງ ເວລາລາວຢູ່ກັບຜົວລາວນີ້ ຈັ່ງວ່າຜູ້ໃຫຍ່ເພິ່ນວ່າໄດ້ສ່ຳໃດກໍເອົາໃຫ້ມາ ແຕ່ວ່າອ້າຍເກດມະນີວ່າເດືອນ 2 ເນາະ ເດືອນ 2 ກໍຍັງບໍ່ເຫິງດອກ ຄາວດຽວ. ບໍ່ເຫິງ ຄາວດຽວ. ຄາວດຽວ ກຸດຈີນນະ ເວົ້າງ່າຍໆວ່າຕຸດຈີນ ພີ່ນ້ອງເອີຍ ຊ່ວງຕຸດຈີນແຫຼະ. ເນາະ ກໍມີແຕ່ຜູ້ໃຫຍ່ວ່າບໍ່ໃຫ້ທາງອ້າຍເກດຖືສາ ທາງແມ່ມີແຕ່ສ້າງສາໄປກັບນ້ອງມະນາວ ຜູ້ໃຫຍ່ວ່າເພິ່ນກໍຊິເບິ່ງແຍງຢູ່ດອກເນາະ ເພິ່ນຝາກມາ. ກໍບໍ່ຖືສາເພິ່ນດອກ ຢ້ານແຕ່ເພິ່ນເອງຫັ້ນເມື່ອຍເວົ້ານະ. ໃຄແຕ່ວ່າອ້າຍເກດລາວເປັນຜູ້ໃຫຍ່ນະ ແນ່ເນາະ ພີ່ນ້ອງເອີຍເນາະ ຄັນແມ່ນຂ້ອຍນີ້ ໄປເດີ ຂ້ອຍແມ່ເຖົ້າເວົ້າຫຼາຍນີ້ ຂ້ອຍໜີເດີ. ຢອກ. ບໍ່ໄດ້ ກະ ກໍອົດເອົາໄປກ່ອນແຫຼະເນາະ. ຢອກໆ ພີ່ນ້ອງ ແຕ່ບໍ່ໄດ້ໜີຜູ້ດຽວໄດ໋. ຄຳຂ້ອຍໜີ ຂ້ອຍເອົາເມຍຂ້ອຍໄດ້ໜີນຳ ເປັນແບບນັ້ນໄດ໋. ແມ່ເຖົ້າມັກຈົ່ມ ມີແຕ່ຊິປະແມ່ເຖົ້າຢູ່ຜູ້ດຽວເທົ່ານັ້ນແຫຼະ ເອົາເມຍໜີຂ້ອຍ. ເມຍເຮົາບັດດີຢູ່ວະ ເຮົາວ່າພື້ນວ່ານີ້ ສົມມຸດເວົ້າກັນຫຼິ້ນພີ່ນ້ອງ ເວົ້າກັນຫຼິ້ນກັບອ້າຍເກດເພິ່ນ ມັນກໍຊິທຳນອງນັ້ນແຫຼ້ວ ຄັນວ່າແມ່ເຖົ້າພໍ່ເຖົ້າ ອັນ ມັກຈົ່ມມັກຮ້າຍມັກດ່ານີ້ ຫ້ວຍ ພາຫອບເມຍໜີໄປຢູ່ບ່ອນອື່ນ ໄດ້ຢູ່ໃຜຢູ່ມັນນັ້ນແຫຼະ. ການທີ່ວ່າເຮົາເປັນພໍ່ເຖົ້າແມ່ເຖົ້າຄົນນີ້ ເປັນຜູ້ຫຼັກຜູ້ໃຫຍ່ ເຮົາຕ້ອງຄິດໄດ໋ພີ່ນ້ອງເອີຍ. ເຮົາກໍໄດ້ລູກເຂີຍລູກໃພ້ ໂຕໃດຄວນຈົ່ມ ໂຕໃດຄວນເວົ້າ ໂຕໃດຄວນບໍ່ຄວນເນາະ ເຮົາເປັນຜູ້ໃຫຍ່ແມ່ນບໍ່ອ້າຍເກດ? ແມ່ນ. ບັດຢູ່ນຳກັນນີ້ແຮ່ງເຕີບໜຶ່ງອີກໄດ໋ພີ່ນ້ອງເອີຍ ຈັ່ງຊິເຮັດລົມຫຼິ້ນຢູ່ກັບແມ່ນ້ອງມະນາວນະ. ເພາະວ່າບໍ່ແມ່ນຫຍັງດອກ ດຽວມັນຢູ່ນຳກັນແລ້ວມັນຊິສົ່ງຜົນກະທົບຫັ້ນແຫຼະ. ໂອ້ ເພິ່ນຊິຢາກຈົ່ມໃຫ້ຂ້ອຍຍາກຢູ່ດອກ ຢາກຈົ່ມໃຫ້ຂ້ອຍຍາກ. ຂ້ອຍເປັນເຮັດເບິດ ເປັນເບິດ ບັດນີ້ຕິ ເຮັດໄດ້ເບິດ ມັນຫຍັງ ໂອ້ຍ ບໍ່ ລາວບໍ່ຈົ່ມ ລາວບໍ່ຈົ່ມໃສ່ເຈົ້ານັ້ນ ລາວຈົ່ມໃຫ້ລູກສາວລາວ. ຈົ່ມຫັ້ນແຫຼະ ຈົ່ມໃຫ້ລູກສາວເພິ່ນຫັ້ນແຫຼະ ແຕ່ວ່າຂ້ອຍ ຄັນຕ່າງໆໃນຫູແດ່ນັ້ນກໍຊິ ໂອ້ຍ ພາລາວຍ່າງໜີໄປທາງໃດກໍໄປຫັ້ນແຫຼ້ວ. ອອກໜ້າກໍໄປຫັ້ນແຫຼ້ວ ຍາກນະ ຄັນຂ້ອຍຢູ່ຊິໄດ້ຈົ່ມ. ລາວພັດບໍ່ຄິດແບບເຮົາເນາະ ຄືຈະເວົ້າເນາະ ລາວພັດບໍ່ຄິດວ່າມະນາວລາວເປັນຄົນແບບນັ້ນເນາະ. ຂອບ ພີ່ນ້ອງເອີຍ ໄດ້ຟັງແບບນີ້ແຕ່ກໍຊື່ນໃຈເນາະ ພີ່ນ້ອງເນາະ. ອ້າວ ກິນເຂົ້າກັບພຽງມື້ນີ້ນະເຈົ້ານະ? ແກງເຫັດ. ໂອ້ ມີເຫັດເນາະ ຢູ່ພຸ້ນກະ ໄດ້ເຫັດມາແກງ ມີຢູ່ ເພາະວ່າ ຕ້ອງມ່ວງຕັດອອກຫຼາຍປີແລ້ວເດ້ ມັນເກີດ ບັດນີ້ເຫັດມັນອອກ. ເອົ້າ ມັນເຫັດຫຍັງຫັ້ນນະ? ເຫັດຂາວນີ້ແຫຼະ ເຫັດຫຼອກຂາວໆ ຄືເຫັດບົດນັ້ນແຫຼະ ແຕ່ວ່າມັນອອກສີຂາວ. ກິນໄດ້ຢູ່ເນາະ ລະວັງເດີ ບໍ່ແມ່ນເຫັດເບື່ອລະວະເນາະ? ບໍ່ແມ່ນ ໂອ້ຍ ເຫັດເບື່ອກະຮູ້ ເຫັດເບື່ອ ເຫັດບໍ່ເບື່ອກະຮູ້. ມັນອອກ ມັນອອກ ມັນກໍມີເນາະ ມັນອອກໃນເຫງົ້າໄມ້ເນາະ. ແມ່ນ. ເອົາ ຈັ່ງໃດກະຮັກສາສຸຂະພາບເດີອ້າຍເດີ. ໂດຍ ໂດຍ ໂດຍ. ມີຫຍັງກະສົ່ງມາຫາ ໂທມາຫາໄດ້. ໂດຍ. ແຕ່ວ່າບໍ່ໄດ້ສູ່ໄປຫາເພິ່ນປານໃດ ເຮົາກະຊ່ວງນີ້ນະຍາກວຽກ ແຕ່ວ່າຈອບໆເບິ່ງຢູ່ ໄດ້ຫາກເພິ່ນຫາກະແລ້ວກ່ຽວເຂົ້າເດີ ເພິ່ນແລ້ວແລ້ວກ່ຽວເຂົ້າບັດນີ້ ແລ້ວແລ້ວ ເຫຼືອແຕ່ຂົນ ຍັງກູ້ ຍັງກູ້ ຍັງຂົນ ຍັງກູ້ບໍ່ທັນແລ້ວ. ຈັກແລ້ວບໍ່ແລ້ວ ມື້ນີ້ກໍຝົນຕົກຊ່ຳເດ້ນີ້ ຕອນນີ້ນະ. ອ້າວ ຕົກກໍຕົກບໍ່ແຮງດອກ ຕົກ ທາງນີ້ຜົມ ທາງນີ້ຜົມບໍ່ຕົກ. ທາງນີ້ຕົກ ຫາກະຕົກມື້ນີ້ແລ້ວ ຂ່າວພາຍຸເຂົ້າ. ເອົາ ຢູ່ດີມີແຮງເດີ. ສອງສາມມື້ບໍ່? ຕົກອີກສາມມື້ແລ້ວ ອີກສາມມື້ກໍວິດແລ້ວລະ ຝົນນະ ເບິດແລ້ວບາດ. ຢູ່ດີມີແຮງເດີ. ເອົາ ມີຫຍັງຊິຝາກເຖິງ FC ຜູ້ຫຼັກຜູ້ໃຫຍ່ທີ່ຄິດຮອດບໍ່? ຄິດຮອດ ຝາກຄິດຮອດຄິດເຖິງເພິ່ນ ຖ້າວ່າເພິ່ນເຫັນດີເຫັນງາມນຳ ກໍຂອບອົກຂອບໃຈເພິ່ນຫຼາຍໆ ທີ່ວ່າເພິ່ນເຫັນດີເຫັນງາມນຳຫັ້ນນະ. ໂດຍ ໂດຍ. ແຕ່ວ່າໃຫ້ຖິ້ມໃຫ້ປະ ບໍ່ຖິ້ມບໍ່ປະດອກ. ໂດຍ ໂດຍ. ຮັກແພງ ຮັກແພງສຸດໃຈນີ້ແຫຼະ. ເອົາ ເອົາ ສົມຫວັງ ສົມຫວັງ. ເອົາ ຂໍໃຫ້ ຂອບໃຈ. ໂດຍ ໂດຍ. ໄວ້ເຈີກັນ ເຈີກັນ ດຽວມາໄດ້ຊິໄປຮັບດອກ ໂທຫາ. ບາຍບາຍ ບາຍບາຍ. ພີ່ນ້ອງເອີຍເນາະ ບໍ່ຖິ້ມບໍ່ປະ ລາວວ່າ ພີ່ນ້ອງເອີຍເນາະ ແນວໃດກໍບໍ່ຖິ້ມບໍ່ປະ ຮັກສຸດຫົວໃຈ ລາວວ່າ ຢືນຢັນຄຳເກົ່າ ຂໍເວລາອີກ 3 ເດືອນ ພີ່ນ້ອງ ເດືອນ 2 ພີ່ນ້ອງເອີຍເນາະ ເດືອນ 2 ລາວຊິກັບ ຈັ່ງຊິກັບມາ ເດືອນ 2 ປະມານວັນທີ 1 ທີ 2 ຖືວ່າລາວກະຕັ້ງໃຈເນາະ ເກັບເງິນເກັບຄຳມາແຫຼະ ພີ່ນ້ອງເອີຍ ແຕ່ວ່າເວົ້າເລື່ອງແມ່ເຖົ້າ ລາວກໍວ່າ ລາວກໍເຫັນຢູ່ ບາງທີກະລູກສາວເຮັດຫຍັງໜ້ອຍໜຶ່ງນີ້ ແມ່ນມັກຮ້າຍມັກຕິເນາະ ອັນນີ້ຕຸສິດຊິເວົ້າຕົງໆເນາະ ພີ່ນ້ອງເນາະ ຕຸສິດກະ ແລະ ຕຸສິດຊິບອກເພິ່ນນຳຫຼັງອີກ ບອກຫຼັງໄມຫັ້ນແຫຼະ ພີ່ນ້ອງເອີຍເນາະ ບອກໃນຖານະ ບໍ່ແມ່ນວ່າບັງຄັບ ຫຼືວ່າບໍ່ແມ່ນວ່າຄວບຄຸມແມ່ນຫຍັງເດີ ພີ່ນ້ອງເດີ ອັນນີ້ບອກໃນຖານະທີ່ວ່າເປັນຫ່ວງເນາະ ເປັນຫ່ວງເບິດທຸກຄົນ ເປັນຫ່ວງທຸກສິ່ງທຸກຢ່າງ ໂດຍສະເພາະເປັນຫ່ວງນ້ອງມະນາວເນາະ ໂດຍສະເພາະເລີຍແຫຼະ ພີ່ນ້ອງເອີຍເນາະ ເປັນຫຍັງຈັ່ງວ່າແນວນັ້ນເນາະ ຖ້າເຮົາຄິດຍ້ອນຫຼັງໄປນະ ຈັກຊິເອົາຫຍັງຫຼາຍກັບນ້ອງມະນາວເນາະ ລາວອາບນ້ຳໄດ້ ພີ່ນ້ອງເດີ ເວົ້າ ຕຸສິດເວົ້າຂໍໂທດເດີ ທີ່ເວົ້າຕົງໆ ລາວອາບນ້ຳໄດ້ ລາວໄປຂີ້ ລາວໄປຍ່ຽວ ລາວລ້າງເອງ ລາວອະນາໄມເອງ ລາວຊັກເຄື່ອງ ລາວຍ່າງໄປຍ່າງມາ ລາວໄປຫຼິ້ນ ລາວຮູ້ຈັກກັບເຮືອນ ລາວຊອກຢູ່ຫາກິນໄດ້ ແບບປັດຈຸບັນນີ້ນະ ມັນດີທີ່ສຸດແລ້ວ ພີ່ນ້ອງເອີຍເນາະ ໃຜຊິຄິດວ່າລາວຊິຟື້ນມາໄດ້ສ່ຳນີ້ ບາດນີ້ເລື່ອງວຽກເນາະ ເຮົາກໍຮູ້ຢູ່ເດ້ວ່າ ລາວພໍແຕ່ສ່ຳນັ້ນ ອັນນີ້ແພດຄັກແນ່ເນາະ ຈາກມຸກດາຫານ ເພິ່ນກໍຢືນຢັນ ມີໃບ ມີເຈ້ຍຂາວຢືນຢັນຄັກແນ່ວ່າ ນ້ອງມະນາວນີ້ຄືຄົນປ່ວຍ ຄືຄົນເຈັບກ່ຽວກັບລະບົບປະສາດ ພີ່ນ້ອງເອີຍເນາະ ແລະບາງທີນະ ຜົວລາວຍັງເຂົ້າໃຈໄດ້ນີ້ ຜົວລາວບາງທີລາວນອນຕື່ນສວຍ ມັນອາດຊິກ່ຽວກັບຢາທີ່ລາວສັກ ກ່ຽວກັບຢາທີ່ລາວກິນ ກ່ຽວກັບສຸຂະພາບຮ່າງກາຍລາວ ຖືວ່າຕຸສິດຍ້ອງ ແລ້ວວ່າຊົມເຊີຍລາວດີເນາະ ລາວດີແລ້ວ ລາວເຂົ້າໃຈ ພີ່ນ້ອງ ລາວເຂົ້າໃຈເມຍລາວ ຕ່າງກັນກັບແມ່ບາດນີ້ພີ່ນ້ອງ ຕ່າງກັນປານຟ້າກັບດິນ ພີ່ນ້ອງເອີຍເນາະ ຕ່າງກັນ ພີ່ນ້ອງເອີຍເນາະ ຕ່າງກັນຫຼາຍ ພີ່ນ້ອງເອີຍ ແລະບາດນີ້ນີ້ ຕຸສິດກະຊິບອກຢູ່ ພີ່ນ້ອງເອີຍເນາະ ບອກຫຼັງໄມຫັ້ນແຫຼະເນາະ ທຸກຄົນເອີຍເນາະ ເພາະວ່າຢາກໃຫ້ທຸກຄົນໄດ້ຮູ້ ແລະກະລວມເຖິງແມ່ນ້ອງມະນາວ ແລະກະນ້ອງລາວເນາະ ເຖິງໝໍເຕີ ເຖິງນ້ອງສາວນ້ອງຊາຍ ເພາະວ່າຢາກໃຫ້ເຂົ້າໃຈນ້ອງມະນາວລາວ ອັນ ເປັນແບບໃດ ພີ່ນ້ອງເອີຍເນາະ ແລະກະຖ້າບໍ່ມີນ້ອງມະນາວນີ້ນະ ຖ້າບໍ່ໄດ້ບຸນທີ່ນ້ອງມະນາວ ນ້ອງມະນາວນີ້ມີບຸນເດ້ ລາວໄດ້ຊ່ອຍເບິດທັງຄອບຄົວເດ້ພີ່ນ້ອງ. ແຕ່ກີ້ນີ້ບໍ່ໄດ້ເຮັດນາ ບໍ່ມີເງິນເຮັດນາ ບໍ່ມີລົດໄຖ ກະໃຫ້ຄົນອື່ນເຮັດນານະ ແລ້ວກະອາໄສເອົາເປີເຊັນເຂົ້າ ມັນບໍ່ກຸ້ມກິນເນາະ ເຂົາໃຫ້ເລັກນ້ອຍໜຶ່ງ ນ້ຳຫ້າສອບຫົກສອບຫັ້ນເນາະ. ຫຼັງຈາກທີ່ມະນາວໄດ້ຮັບການຊ່ວຍເຫຼືອບາດນີ້ ແລ້ວກະເຖິງແນວຢູ່ແນວກິນ ເງິນຄຳສິ່ງຂອງແມ່ນຫຍັງຕ່າງໆເນາະ ທີ່ແມ່ລາວໄດ້ກຳໄດ້ຈັບໄດ້ບາຍ ລວມເຖິງເງິນຄຳນະ ລ້ວນແລ້ວແຕ່ຜູ້ຫຼັກຜູ້ໃຫຍ່ນະໃຫ້ນ້ອງມະນາວເບິດ ພີ່ນ້ອງເອີຍເນາະ. ຕຸສິດຢາກໃຫ້ເຂົ້າໃຈ ຢາກໃຫ້ແມ່ລາວເຂົ້າໃຈແບບນັ້ນຢູ່. ລວມເຖິງການເຮັດນາບາດນີ້ພີ່ນ້ອງ ການເຮັດນານີ້ຜົວລາວຝາກມາໃຫ້ ກໍຍ້ອນວ່າລາວຮັກລາວແພງມະນາວ ລາວເປັນຫ່ວງມະນາວ ບໍ່ແມ່ນວ່າເພິ່ນຮັກເພິ່ນແພງນ້ອງນຸ່ງ ແລ້ວກໍແມ່ລາວໃດ໋ ພີ່ນ້ອງເອີຍເນາະ. ຜູ້ຫຼັກຜູ້ໃຫຍ່ນະ ຕຸສິດຊິເວົ້າຊິສາ ຄັນເພິ່ນຟັງກໍຈັກວ່າເພິ່ນຊິຄຽດຊິຮ້າຍ ແຕ່ອັນນີ້ເວົ້າຄວາມຈິງເນາະ ສ່ຳໃດສ່ຳໜຶ່ງກະ ເພາະວ່າບໍ່ຢາກໃຫ້ຮ້າຍ ບໍ່ຢາກໃຫ້ດ່າ ບໍ່ຢາກໃຫ້ຕີລາວຊາມະນາວເນາະ. ລາວກະຄົນແບບນັ້ນ ລາວໄດ້ສ່ຳນັ້ນມັນກະດີຫຼາຍແລ້ວ ຕຸສິດຄິດວ່າເນາະ. ເພາະວ່ານັບແຕ່ເງິນເທົ່າໃດ 4-5,000 ບາດ 2-3,000 ບາດ ທີ່ຜູ້ໃຫຍ່ຝາກມານີ້ມອບໃຫ້ມະນາວເດ້ ແຕ່ມະນາວຄືລາວແພງແມ່ ແລ້ວລາວກະຮູ້ວ່າຄວາມສາມາດລາວນະ ລາວເກັບເງິນເກັບຄຳບໍ່ໄດ້ເນາະ ລາວຖືເງິນຖືຄຳບໍ່ໄດ້ ລາວກໍເລີຍຝາກໃຫ້ແມ່ໄວ້ໃຫ້ ແຕ່ແມ່ພັດ ແມ່ຊິເຂົ້າໃຈແບບໃດ ຕຸສິດບໍ່ຮູ້ ສ່ວນຂອງແມ່ລາວ ເຂົ້າໃຈທຸກຍາກປະຢັດຫຍັງເຂົ້າໃຈ ແຕ່ວ່າສ່ຳໃດສ່ຳໜຶ່ງກະ ສິ່ງທີ່ມະນາວຂໍກະແມ່ນີ້ກະຄວນຊື້ໃຫ້ລາວ ອັນນີ້ຕຸສິດກະຊິບອກຢູ່ພີ່ນ້ອງ ລາວຢາກກິນນ້ຳປັ່ນ ຢາກກິນເຝີເນາະ ກະຄວນຊື້ໃຫ້ລາວ ເຂົ້າໃຈຢູ່ ເຮົາບໍ່ມີ ເຮົາຢາກປະຢັດ ເຂົ້າໃຈ ແຕ່ວ່າ ສ່ຳວ່າເງິນນະເປັນເງິນຂອງມະນາວເດ້ ຜູ້ດຽວເດ້ພີ່ນ້ອງເອີຍເນາະ ຕຸສິດເວົ້າ 100% ໂລດ 100000% ຖ້າບໍ່ມີມະນາວ ທັງນ້ອງທັງແມ່ລາວກະບໍ່ໄດ້ເງິນຊ່ວຍເຫຼືອແນ່ນອນພີ່ນ້ອງເນາະ ເນາະ ອັນນີ້ກະຄືບຸນເດີ ບຸນທີ່ຄັນບໍ່ມີມະນາວນີ້ ຄອບຄົວກະຄືຊິບໍ່ໄດ້ກິນແນວແຊບໆ ຄືທຸກສິ່ງທຸກຢ່າງທີ່ຜູ້ໃຫຍ່ຝາກມາໃຫ້ ຫຼືວ່າເງິນຄຳທີ່ຜູ້ໃຫຍ່ຝາກມາໃຫ້ຊື້ນັ້ນຊື້ນີ້ ເຮັດໄຮ່ເຮັດນາເນາະ ແລະ ຕຸສິດເປັນຫ່ວງພີ່ນ້ອງເອີຍເນາະ ເປັນຫ່ວງອະນາຄົດ ຖ້າຫາກວ່າແມ່ລາວຊິເປັນແບບນີ້ຕະຫຼອດເນາະ ເອະອະຮ້າຍເອະອະຕີນີ້ ບັດລູກຜົວເຂົ້າມາຢູ່ນຳນີ້ ມັນຊິຕ່າງໜຶ່ງໃດເນາະ ສະແດງວ່າຄັນວ່າລາວຍັງບໍ່ປ່ຽນແປງ ມີຫຍັງກະຕີ ມີຫຍັງນັ້ນ ລາວຊິບໍ່ຮັກ ລາວບໍ່ໄດ້ຮັກລູກເດ້ ເວົ້າຊີ້ຊະ ລາວບໍ່ໄດ້ຮັກມະນາວເນາະ ບັດນີ້ລູກຜົວເນາະ ອ້າຍເກດ ລາວຊິເບິ່ງແບບໃດບັດນີ້ເນາະ ຢູ່ນຳກັນບັດ ລາວບັດໄດ້ລູກໄດ້ຜົວ ໄດ້ມີແຕ່ຕີ ມີແຕ່ຮ້າຍເນາະ ເພາະວ່າເຂົາເປັນຄອບຄົວແລ້ວເດ້ພີ່ນ້ອງເນາະ ຫຼາຍອັນຫຼາຍຢ່າງພີ່ນ້ອງເອີຍເນາະ ດຽວຖ້າເອະອະຜິດກັນ ເອະອະຜິດກັນ ລູກຜົວເຂົາແນ່ຊິບໍ່ດົນທົນບໍ່ໄຫວເນາະ ບາງທີເຂົາກະເບື່ອ ເຂົາຫຍັງ ຫົວເຂົາໜີໄດ໋ເຮີ້ຍ ເຈົ້າບໍ່ອີ່ຕົນບໍ່ລູກບາດນີ້ເນາະ ຫຼືບໍ່ອີ່ຕົນບໍ່ ຫຼືໃດ ຂ້ອຍຕຸສິດຊິຖາມຕົງໆ ມີມື້ກ່ອນຕຸສິດອົດບໍ່ໄດ້ ຕຸສິດຊິຖາມລາວຕົງໆ ພີ່ນ້ອງເນາະ ວ່າລາວຄິດຈັ່ງໃດກັບມະນາວເນາະ ລາວມີຄົນມາມັກມາຮັກ ຊິມາຮັບຜິດຊອບຊີວິດ ກະດີແລ້ວເດ້ ດີຫຼາຍແລ້ວເດ້ ຕຸສິດຄິດວ່າບຸນຫຼາຍແລ້ວເດ້ພີ່ນ້ອງ ລາວໄດ້ລູກໄດ້ຜົວແລ້ວເນາະ ຕໍ່ໄປນີ້ມີຜູ້ໃຫຍ່ເພິ່ນເວົ້າມາແລ້ວເດ້ພີ່ນ້ອງເອີຍ ຜູ້ໃຫຍ່ເພິ່ນເອີ່ຍມາແລ້ວເດ້ ລົດໄຖນີ້ກະຊິໃຫ້ຊື່ມະນາວ ລົດໄຖນີ້ ເງິນຄຳຝາກມານີ້ ຖ້າຜົວລາວມາຢູ່ນີ້ກະແມ່ນບໍ່ໄດ້ໃຫ້ແມ່ລາວເດ້ ບໍ່ໄດ້ໃຫ້ແມ່ລາວເກັບເດ້ ຢືນຢັນຈາກຜູ້ໃຫຍ່ແລ້ວເດ້ພີ່ນ້ອງເອີຍ ຊິມາແຕ່ທາງໃດບໍ່ຮູ້ ຖ້າວ່າຢູທູບເບີທ່ານອື່ນ ບໍ່ຈັກ ແຕ່ສຳລັບຕຸສິດນີ້ ຜູ້ໃຫຍ່ເພິ່ນຢືນຢັນແຫຼະ ລົດໄຖນີ້ຄຳໄດ້ກະຊິໃສ່ຊື່ມະນາວເດີເນາະ ໃສ່ຊື່ມະນາວ ຖ້າຜິດຖຽງເລວກັນກະແມ່ນມອບໃຫ້ມະນາວເນາະ ແຕ່ວ່າມີໝາຍເຫດໄວ້ ຈະມີຊື່ຕຸສິດຢູ່ຫັ້ນນຳ ພີ່ນ້ອງເອີຍເນາະ ຈະມີຊື່ ຫຼືວ່າໝາຍເຫດ ຖ້າເປັນແນວໃດ ແນວໃດ ແນວໃດເນາະ ແລະແມ່ນມີວິທີແກ້ໄຂ ເວົ້າຊັ້ນຊະ ຊື່ນີ້ອະນາຄົດເນາະ ຊື່ມະນາວ ເງິນຄຳນີ້ໃຫ້ມະນາວກັບຜົວເປັນຄົນເກັບ ແລ້ວແຕ່ຊິໃຫ້ ແບ່ງໃຫ້ແມ່ໃຫ້ນ້ອງ ແລ້ວແຕ່ໃຫ້ໃຊ້ໃຫ້ຈ່າຍເທົ່າໃດ ຜູ້ໃຫຍ່ເພິ່ນເວົ້າແບບນີ້ ເພິ່ນແນະນຳວ່າແນວນີ້ ເພາະວ່າ ກະຈັກຊິວ່າແນວໃດເນາະ ກະບໍ່ເຂົ້າໃຈແມ່ລາວຄືກັນ ພີ່ນ້ອງເອີຍ ຕຸສິດກະໄດ້ລົມກັບພີ່ນ້ອງເພິ່ນຜູ້ໜຶ່ງ ບໍ່ເອີ່ຍຊື່ຊະເນາະ ເພິ່ນມາສີເຂົ້າມື້ເຊົ້ານີ້ ເປັນຍາດພີ່ນ້ອງຂອງນ້ອງມະນາວຫັ້ນແຫຼະ ເພິ່ນກະເວົ້າຫຼາຍເລື່ອງຢູ່ ກ່ຽວກັບແມ່ນ້ອງມະນາວໃຫ້ຟັງເນາະ ຕຸສິດກະຟັງນີ້ກະຖິ້ມນີ້ຄືກັນ ບາງເລື່ອງກະເນາະ ແຕ່ວ່າບາງເລື່ອງກະຄືຄວາມເຂົາເວົ້າຢູ່ພີ່ນ້ອງ ແຕ່ວ່າແມ່ນ້ອງມະນາວນີ້ຕ້ອງປ່ຽນແປງໄດ໋ພີ່ນ້ອງ ບໍ່ປ່ຽນແປງນີ້ບໍ່ໄດ້ ແລະ ສົມມຸດວ່າຜູ້ຫຼັກຜູ້ໃຫຍ່ຮັກແພງບາດນີ້ເນາະ ເປັນຫ່ວງນ້ອງມະນາວ ສົມມຸດວ່າລາວໄດ້ລູກໄດ້ຜົວມາຢູ່ນຳກັນ ຜົວລາວກະດີ ມະນາວກະດີ ບາດຈົບເຈືອ ຖ້າວ່າມີການສ້າງເຮືອນຊານລານແປ້ນນີ້ ບາງທີເພິ່ນຊິບໍ່ໄດ້ໃຫ້ສ້າງໄດ໋ ຢູ່ໃນເຮືອນ ໃນດິນຕອນນັ້ນໄດ໋ ພີ່ນ້ອງເອີຍ ຄັນແມ່ນ້ອງມະນາວບໍ່ປ່ຽນແປງ ບໍ່ຮູ້ຈັກອາລຸ້ມອາລວຍນະ ພີ່ນ້ອງເອີຍເນາະ ເພິ່ນຊິສ້າງໃຫ້ແຕ່ມະນາວ ກັບຜົວເພິ່ນເດ້ເນາະ ຖືວ່າ ເພາະວ່າຢູ່ກັບມະນາວ ຜິດແຕ່ກັບມະນາວ ຕີແຕ່ລູກ ແລ້ວຜູ້ໃຫຍ່ເພິ່ນຊິບໍ່ໃຫ້ຢູ່ນຳ ເພິ່ນຊິໃຫ້ຢູ່ຕ່າງຫາກບາດນີ້. ເພາະວ່າເພິ່ນບໍ່ຍ້ອງພີ່ນ້ອງ ຄຳວ່າໄດ້ຍິນຂ່າວວ່າມະນາວຖືກຕີນີ້ ເພາະວ່າຜູ້ເພິ່ນຮັກ ເພິ່ນເປັນຫ່ວງ ເພິ່ນເຂົ້າໃຈ ເພິ່ນບໍ່ໄດ້ຄິດແບບນັ້ນເດ້ ໃຫຍ່ແລ້ວຕີເຮັດຫຍັງ ເພິ່ນວ່າເນາະ. ກໍບໍ່ຮູ້ດອກວ່າມະນາວດື້ ຫຼືວ່ານັ້ນນັ້ນສ່ຳໃດ ແຕ່ວ່າສິ່ງທີ່ເຮົາຮູ້ກໍຄືວ່າລາວຟື້ນມາໄດ້ສ່ຳນີ້ກໍດີແລ້ວພີ່ນ້ອງເອີຍເນາະ. ເອົ້າ ສຳລັບຄລິບນີ້ກໍດຽວຊິບອກແມ່ເພິ່ນຢູ່ດອກພີ່ນ້ອງເອີຍເນາະ ຕົວໃດມັນບໍ່ຄັກບໍ່ແນ່ກໍໄດ້. ແຕ່ຕຸສິດບໍ່ໄດ້ມີສ່ວນໄດ້ສ່ວນເສຍຫຍັງ ກໍເວົ້າຄືຄວາມເປັນຫ່ວງ ແລະກໍເວົ້າດ້ວຍຄຳທີ່ຜູ້ໃຫຍ່ຝາກມາໃຫ້ເວົ້າເນາະ. ປະມານນີ້ເດີພີ່ນ້ອງ ຄລິບນີ້ກໍປະມານນີ້ ຕຸສິດກໍເວົ້າໄດ້ແຕ່ສ່ຳນີ້ພີ່ນ້ອງ. ທຸກຄົນຄິດວ່າຕຸສິດເວົ້າຜິດຫຼືຖືກ ກໍຝາກພີ່ນ້ອງຄອມເມັນກັນເຂົ້າມາແດ່ເດີພີ່ນ້ອງເອີຍເນາະ. ກໍຂໍໃຫ້ທຸກຄົນທຸກທ່ານພີ່ນ້ອງສຸຂະພາບແຂງແຮງ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ ບຸນຮັກສາເທວະດາຄຸ້ມຄອງເດີພີ່ນ້ອງເດີ. ສຸດທ້າຍນີ້ຕຸສິດກໍຊິໄດ້ຂໍກ່າວຄຳວ່າສະບາຍດີພີ່ນ້ອງ.